ຂໍອະນຸຍາດເດີພີ່ນ້ອງ. ໃສ ປ້າ ບ່າວແອນ ຕອນຂອງແທ້ພຸ້ນນະ ເບບີເນາະ. ລາວບໍ່ຊາ ອັນນີ້ ໂອ້ ຈົນໜຽວ ພຸ້ນ. ໂອ້ ລອງແຕະອັນນີ້ ສອງຄົນເລີຍບັດນີ້ໂຫ. ສອງສາກຊ່ອຍກັນເນາະພີ່ນ້ອງ ສາກໜຶ່ງເອົາບໍ່ຢູ່ ຕ້ອງສອງສາກ. ໂອ້ ເອົາມາເບິ່ງດ້ານຫຼັງນີ້ນະ ຕົ້ນ ພໍໄດ້ໃຫ້ລາວຢູ່. ອໍ ແມ່ນໆໆ. ໂອ້ ເອົາຊັ້ນ ເຮັດພໍວ່າໄດ້ຢູ່ເນາະ. ໂອ້ ທາງເຈົ້າບໍ່? ກະເພິ່ນໃຫ້ມາຖາມ. ກາບສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ພໍ້ກັນກັບຊ່ອງສາວບຸນມາອີກແລ້ວພີ່ນ້ອງເອີຍ. ແວະມາຢ້ຽມທາງເບົາສິງອີກກ່ອນເນາະ ມື້ວານນີ້ພາກັນໄປຊື້ດິນໃຫ້ລາວ ໄປຈ່າຍເງິນຄ່າດິນຫັ້ນແຫຼະ ຖືວ່າສຳເລັດລົງດ້ວຍດີພີ່ນ້ອງເອີຍ. ມື້ນີ້ກໍເລີຍແວະມາຢ້ຽມຢາມເບິ່ງວ່າເປັນຈັ່ງໃດ ລາວຢູ່ເຮືອນບໍ່ພີ່ນ້ອງ ເຫັນແຕ່ທາງເບົາແອນຢູ່ເນາະ. ມື້ນີ້ທາງສາວບຸນກໍມາຮອດຈອດເຖິງແລ້ວ ຝົນຕົກຍິບໆຢູ່ພີ່ນ້ອງເອີຍ. ຂອບບຸນຂອບຄຸນທຸກຄົນທີ່ເຂົ້າມາຕິດຕາມ ແລະ ຄອຍໃຫ້ກຳລັງໃຈໂດຍຕະຫຼອດເດີເນາະ. ມື້ນີ້ແວະມາຫາທາງເບົາສິງຄືເກົ່າຄືເດີມພີ່ນ້ອງເອີຍ. ຕອນດຽວຊິເຂົ້າໄປກ່ອນ. ໂອ້ ເຫັນທາງເບົາແອນເພິ່ນວ່າຊ່າງຊິມາຕັດຜົມໃຫ້ວ່າຊັ້ນພຸ້ນນະ. ໄປ ດຽວເຂົ້າໄປພໍ້ກັນພີ່ນ້ອງເອີຍ. ມາພີ່ນ້ອງເອີຍ ມາຫາທາງເບົາສິງພຸ້ນນີ້. ປ້າໂທ້ ປ່ຽນລຸກໃໝ່ກ່ອນ ປ່ຽນໂສມໃໝ່ບໍ່? ໂອ້ ສະບາຍດີເດີເບົາແອນ. ສະບາຍດີ. ໂດຍ ສະບາຍດີ. ເວົ້າແອບບໍ່ໄດ້ ເບົາແອນວ່າເວົ້າແບບຜູ້ໃຫຍ່ເວົ້າກັນ. ມື້ນີ້ເອົາແບບຈິງຈັງເລີຍບໍ່ບັດນີ້? ຈິງຈັງເລີຍ ມາແຕ່ກ່ອນມີແຕ່ວ່າເວົ້າເລັກໆນ້ອຍໆ. ຖາມຄືຖາມເລ່ນໆວ່າຕິ? ຖາມຄືຖາມເລ່ນ. ເອົາ ພີ່ນ້ອງເອີຍ ເຮັດກວນກັນໄວ້ເນາະ. ວ່າໃຫ້ແຕ່ໝວກເດ້. ບໍ່ ເຮົາໄປເບິ່ງໃກ້ໆດູ ເບົາແອນ ມັນເປັນຈັ່ງໃດ? ເບິ່ງເດີ ຂໍອະນຸຍາດເດີພີ່ນ້ອງ. ໃສ ປ້າ ເບົາແອນ ຕອນຂອງແທ້ພຸ້ນນະ. ໂອ້ ບັດ ໂອ້ ຕັດອອກກໍຊື່ແລ້ວ ເພາະວ່າຜົມລາວຊື່ເດ້. ເພາະວ່າຜົມບໍ່ໄດ້ຫວີເນາະ. ລາວບໍ່ຊາ ອັນນີ້ ໂອ້ ຈົນໜຽວ. ທາງຫຼັງຫວີບໍ່ໄດ້. ທາງຫຼັງຫວີບໍ່ໄດ້ເລີຍບໍ່? ແມ່ນ. ຊາແລ້ວບໍ່ໃຫ້ໃສ່ໝວກ. ພີ່ນ້ອງເອີຍ ມື້ນີ້ລາວ ທາງເບົາແອນເອົາຈິງມື້ນີ້ ເອົາຈິງເອົາຈັງໄດ້ບາດນີ້. ແປງຮ່າງເບົາແອນ ຊິຊື້ກະແປ້ງມາໃຫ້ມື້ອື່ນນີ້. ບໍ່ສິງ ບໍ່ເອົາ ບໍ່ເອົາ. ໂອ້ ປາດໂທ້ ຍາວອີ່ຫຼີເນາະ. ຄື ເອົາ ພີ່ນ້ອງເອີຍ. ໄປຮ້ານກໍບໍ່ໄປຫວາ ລອງຫູເລີຍ. ຕັດອອກແລ້ວໄປຫຍິບໃສ່ໃໝ່ບໍ່ໄດ້ເດ້ເນາະ. ປາດໂທ້ ຕື່ນຫຍຸບໂລດ. ເບົາຕື່ນ. ເຮົາຫາກໍໄດ້ດ້ານໜຶ່ງ. ຫັ້ນເດ້ ເລີ່ມໄຄຂຶ້ນແລ້ວ ໜ້າຄືວ່າຂາວຂຶ້ນໂລດ ຫຼໍ່ຂຶ້ນໂລດ. ເອີ ໂອເຄເລີຍ. ຄົນບໍ່ໄດ້ຂີ້ຮ້າຍເນາະ. ເຂົາໄປຫາອີປູນິ່ມມັນກໍ ໂອ້ຍ ສິງມາແລ້ວວ່າ ຫຼືວ່າເຂົາໄປຫາອີວັນບໍ່? ອີວັນເດ້ມັນຖ້າເຈົ້າຢູ່. ຜູ້ສາວເພິ່ນບໍ່? ໂອ້ຍ ຮ້ານເຈ້ບ້ານນັ້ນເດ້. ໂອ້ ປ່ຽນລຸກໃໝ່ ໃຜມາໃຜກໍຕື່ນແຫຼະເນາະ. ໂອ້ ບັດນີ້ແຫຼະເຂົາຊິຫຼົງບັດນີ້. ຜູ້ສາວເຫັນໃນຄລິບກໍ ປາດໂທ້ ແມ່ນບໍ່ ບ່າວສິງ ເຂົາກໍວ່າແຫຼະ. ອັນນີ້ລະຍັງໂງະຍຳຍະ ຈັກ ເວົ້າບໍ່ໄດ້ຕັດຜົມຂຶ້ນ ໄດ້ເມຍພໍແຮງເນາະ ບ່າວແອນເນາະ. ບາງທີຜູ້ໃຫຍ່ໃຈດີຂໍເມຍໃຫ້ອີກຈັກໜ້ອຍນະ. ແມ່ນ. ພີ່ນ້ອງເອີຍ ໄປເບິ່ງທາງຫຼັງກ່ອນ ເປັນຈັ່ງໃດບາດນີ້. ນັ້ນເດ້. ໂອ້ ຍ ນັ້ນເດ້ ມັນໄຄຂຶ້ນແລ້ວເດ້ບາດນີ້. ແຕ່ກີ້ເດ້ວ່າຕິ. ຂໍໃຫ້ເຈົ້າເວົ້າຕົງໆເລີຍ ແຕ່ກ່ອນບໍ່ໄດ້ເວົ້າວ່າລາວຄືໂຈນ ບັດນີ້ຄືໂຈນ. ບັດນີ້ເດ້ ຄືພະເອກບໍ່ບັດນີ້? ຄືພະເອກແລ້ວບັດນີ້ ປ່ຽນແປງໄປເລີຍຄົນເຮົາເນາະ. ໂອ້ ພີ່ນ້ອງເອີຍ ລາວຄືຊິເບົາຫົວຄັກແລ້ວບາດນີ້ເນາະ. ຕື່ນແລ້ວບາດນີ້. ລາວກໍຕຸ້ຍຂຶ້ນແລ້ວ ລາວຕັດຜົມນີ້ເນາະ. ຕຸ້ຍ. ທັງເທື່ອຜົມກິນເລືອດນຳກໍມີໄດ໋ເນາະ. ແມ່ນແຫຼະ ໜ້າຕາປ່ຽນແລ້ວແຫຼະ. ບັດນີ້ສະແລ້ວໃຫ້ມັນແຫ້ງ ບັດນີ້ຢ່າໄປຫວີ ບໍ່ຖືໝວກບັດນີ້ເນາະ ມັນແຫ້ງຈຶ່ງຖື ໃຫ້ມັນແຫ້ງສາກ່ອນ. ອັນນີ້ລາວອາບນ້ຳລາວໂຕນຂຶ້ນມາແລ້ວໃສ່ເລີຍ. ເອົາສັ້ນໆໃຫ້ເນາະ ເອົາສັ້ນໆເລີຍ. ເຮັດຊົງຫຼໍ່ໃຫ້ລາວເດີ ຊ່າງເດີ ເພື່ອເຂົາຈະກ້ອມໄດ້ ບໍ່ໄດ້ແມ່ນງ່າຍໆ. ແມ່ນບໍ່ ບ່າວແອນ ເຈົ້າໃຊ້ວິທີໃດນີ້? ເພາະວ່າ ໂອ້ຍ ຊິເອົາບໍ່ເຮືອນ? ເອົາແຫຼະເພິ່ນວ່າ. ຍົກເລີກໄດ໋ ຄັນບໍ່ຕັດຜົມ ຍົກເລີກເບິດທຸກຢ່າງໄດ໋. ໂອ້ ເຈົ້າວ່າຫາ? ແມ່ນແຫຼະ. ຕັດບໍ່? ຕັດກໍຕັດ ເພິ່ນວ່າ. ໂອ້ ນີ້ຕິ ບ່ອນດິນ ແມ່ນ ໃນໄຮ່ອ້ອຍຫັ້ນແຫຼະ. ເສົານະ ແລ້ວຂ້ອຍເຂົ້າໄປຖາມເບິ່ງ ເອົາພໍດີຊ່ຳມັນນະເນາະ ຫົກເສົາເນາະ. ສັບອອກໂລດຫັ້ນ ໃຫ້ມັນວິດບ່ອນມັນໜຽວ ຫວີບໍ່ໄດ້ເລີຍເນາະ. ແມ່ນ ສັບອອກຊະ ໃຫ້ມັນວິດ ແລ້ວຈັ່ງອັນ ໃຫ້ມັນປົ່ງໃໝ່. ພຸ້ນ ໂອ້ ສອງຄົນເລີຍບັດນີ້ ໂຫ ສອງສາກຊ່ອຍກັນເນາະພີ່ນ້ອງ ສາກໜຶ່ງເອົາບໍ່ຢູ່ ຕ້ອງສອງສາກ. ໂອ້ ເອົາມາເບິ່ງດ້ານຫຼັງພີ່ນ້ອງເອີຍ ບັດນີ້ ກໍຄືຄົນຂຶ້ນເລີຍເດ້ ຍິ້ມເປີ້ ຍິ້ມເປີ້ບາດນີ້. ເປັນຈັ່ງໃດຄວາມຮູ້ສຶກບາດນີ້ ຕັດຜົມເບົາບໍ່? ຫຶ? ໄຄຢູ່ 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 ວ່າ ຢູ່ດີເດີ. ຕັດຫູອອກຄັກແລ້ວເນາະ. ເບິ່ງແລ້ວເຈົ້າແປງເອົາເດີ. ເຮັດ ຊ່ອຍຕັດກ່ອນວ່າຕິ. ບ່ອນມັນແຂງ ປ້າ ເຮັດແລ້ວອີກສີ່ຫ້າມື້ປ່ຽນໄປເລີຍແຫຼະ ທຳໂລດ. ແມ່ນ ບໍ່ໄດ້ຄືເກົ່າ FC ຍັງຕື່ນມື້ນີ້ນະ. ບັດນີ້ເດີ ເຂົາຊິມາ ເຂົາຊິບໍ່ຊື່ ເຂົາຊິຫາໃສບ່າວສິງໄປທາງໃດວະ. ລາວນັ່ງຢູ່ກັບບ່າວສິງວະ ບໍ່ແລະບາດນີ້. ເຂົາບໍ່ມາຂໍເລກນຳໄດ້ສິງບາດ. ບ່າວສິງເຈົ້າກໍເຮັດຫຍອກເດີ ເຈົ້າເຮັດນັ່ງເຊີຍ ເພິ່ນຖາມຫາໃສ ກໍບໍ່ເຫັນລາວໄດ໋ວ່າຊັ້ນເດີ. ວານນີ້ຂ້ອຍມາຮ້ອງ ເຫັນຈື່ບໍ່ ຂ້ອຍມາຮ້ອງວານນີ້ ສິງ. ບໍ່ໄດ້ຈື່ເລີຍ ບໍ່ໄດ້ຈື່ຜູ້ໃດ ຜູ້ໃດເຂົ້າມາກໍໄດ້. ແຕ່ມາຊິຄູ່ມື້ ຈັກລາວຈື່ຫຼືບໍ່? ເຈົ້າຈື່ຢູ່ບໍ່ ບ່າວຫຍັງອັນນີ້? ບໍ່ ຈື່ບໍ່ ບ່າວຫຍັງນີ້? ຈື່ໄດ໋ ຄົນບໍ່ຮູ້ນະ ບໍ່ຈື່. ຕັດໜວດອອກໃຫ້ພ້ອມເດີ ໜວດກໍຕັດເອົາ ມີຕັດກຽນດີໆ ຄັນລາວບໍ່ຢາກອອກເບິດກໍກຽນໃຫ້ມັນບໍ່ໃຫ້ປົກປາກຫັ້ນແຫຼະ. ອັນນີ້ ກາຍເປັນເສືອແລ້ວເດ້ບາດນີ້ ຈາກສິງມາ. ໂອ້ໂธ່ ຍິ້ມໄດ້ ຍິ້ມແລ້ວ ດິນກໍໄດ້ ບັດນີ້ຜົມກໍຊົງໃໝ່ ລາວສົງໄສລາວຢາກລອງຕັດຜົມນີ້ແລ້ວ ລາວຈັ່ງອັນໄດ້ດິນແລ້ວ ລາວກໍໄດ້ຕັດເລີຍບາດນີ້. ຄິດວ່າຊິໄດ້ດິນບໍ່? ບໍ່ໄດ້ ບໍ່ຕັດນະ ຄິດວ່າແນວນີ້ບໍ່? ຄັກໆ ປັກ ໂອ້ ເຈົ້າໄດ້ຮອດເຄິ່ງໂລ ຈັກວ່າແອນ. ທາງໜ້າຍັງເຫັນແລ້ວເດ້. ເລື່ອງອັນນັ້ນເດ້ ເພາະແຫຼະທາງໜ້າມັນຊິເຫັນໂພດ. ນັ້ນເດ້ ເອົາຫາແວ່ນມາໃຫ້ລາວເຍີງດູ ບ່າວແອນ. ມີແວ່ນລົດ ໃຫ້ເບິ່ງແວ່ນລົດຈັກໜ້ອຍ. ໃຫ້ປົດມາໃຫ້ລາວເບິ່ງເບິ່ງດູ. ໃຫ້ໄປຕັດຢູ່ຮ້ານກໍບໍ່ຍອມ ບໍ່ໄປ. ອາຍຜູ້ສາວນະເນາະ. ຢ້ານຜູ້ສາວມີໃນຮ້ານບໍ່ຈັກ ວ່າຢ່າໄປຮ້ານຫວຽດວ່າ ຜູ້ສາວ ຜູ້ສາວຫວຽດຕິ ເຊັກຊີວ່າ ສີຂາວໆແດ່ກໍບໍ່ໄປ. ເອົາເງິນໃຫ້ໄປຕັດເອງບໍ່ຮອດຮ້ານ ກັບມາຄືເກົ່າ ເງິນ ຊື້ກາເຟເບິດເພິ່ນວ່າ. ອ້າວ ໝໍນີ້ຕັດຫາ ຕັດຜົມຢູ່ໜອງສະພັງນີ້ກະ. ເອີ ເພິ່ນວ່າຮ້ານບໍ່ມີ. ບໍ່ສິງ ແຕ່ກ່ອນເຈົ້າກໍເຄີຍຕັດນຳລາວຢູ່ບໍ່ ບ່າວນີ້ນະ? ໂອ້ ຍ່າງກາຍຊື່. ໂອ້ ຍ່າງກາຍຊື່. ຂ້ອຍມາຢູ່ນີ້ 6 ປີ ບໍ່ມີໃຜຕັດຜົມລາວໄດ້. ໂອ້ ນີ້ແຫຼະ ຖືວ່າເຈົ້າສຸດຍອດແລ້ວ. ຖືວ່າເກັ່ງເດ້ ບ່າວແອນກ້ອມໄດ້ມື້ນີ້. ຂ້ອຍກໍເວົ້າຕົງໆແລ້ວ ວ່າເປັນຜູ້ໃຫຍ່ໂລດ ຂ້ອຍວ່າ. ຊິເອົາບໍ່ດິນນະ ຊິເອົາບໍ່ເຮືອນ ຂ້ອຍວ່າ. ເພິ່ນຍົກເລີກການຊ່ວຍເຫຼືອໄດ໋ ຄັນບໍ່ປ່ຽນແປງຕົວເອງ ວ່າແບບຜູ້ໃຫຍ່ແລ້ວ ເຈົ້າກໍໃຫຍ່ແລ້ວ ບໍ່ຢາກເວົ້າຫຼາຍເທື່ອ ຊິສ້າງກັນ ຂ້ອຍວ່າ ຮ້າຍບໍ່ ຂ້ອຍວ່າ. ບໍ່ໄດ້ຮ້າຍແລ້ວວ່າ. ໂອ້ ບໍ່ໄດ້ຮ້າຍແລ້ວລາວວ່າ. ບໍ່ຮ້າຍແລ້ວ ຕັດໄປບໍ່ຮ້ານບໍ່. ຕັດຢູ່ພີ້ວ່າ. ປ້າ ຄືຊິເບົາເນາະບາດນີ້. ແມ່ນແຫຼະ. ມຶງດູ ອັນໂຕເປັນກ້ອນຫັ້ນນະ ເປັນກ້ອນ ມັນບໍ່ໄດ້ແມ່ນອີ່ຫຍັງດອກ ແບບຜົມບໍ່ໄດ້ຫວີແຫຼະ ມັນບໍ່ແຫ້ງ ມັນຂອດເຂົ້າ ຂອດເຂົ້າເນາະ. ໂອ້ຍ ບາງເບົາເລີຍເດ້ບາດນີ້ ເຈົ້າໜ້ອຍໃຫ້ລາວເກັບໄວ້ ໃສ່ເຫງົ້າໄມ້ໄວ້ເພິ່ນວ່າ ແລ້ວກໍຊິພາລາວໄປທາງພຸ້ນແຫຼະ. ທາງປ່າບໍ່? ກະຕ໊ອບໃໝ່ພຸ້ນແຫຼະມື້ນີ້. ເອີ ຊິມີອັນ ຊິມີງົບມາເຮັດເຮືອນບໍ່ ບ່າວແອນ ຫຼືວ່າຈັ່ງໃດ? ທາງແມ່ເພິ່ນໃຫ້ສັ່ງເສົາ. ໂອ້ ສັ່ງເສົາ. ເຮັດເຮືອນດິນບໍ່ ຫຼືວ່າແນວໃດ? ເຮືອນໄມ້. ເສົາຫົກຕົ້ນ. ຫົກຕົ້ນ ພໍໄດ້ໃຫ້ລາວຢູ່. ອໍ ແມ່ນໆໆ ໂອ້ ເອົາຊັ້ນ ເຮັດພໍວ່າໄດ້ຢູ່ເນາະ. ໂອ້ ທາງເຈົ້າບໍ່? ກະເພິ່ນໃຫ້ມາຖາມກ່ອນ ກະແມ່ຄົນດຽວກັນຫັ້ນແຫຼະ ກັບແມ່ບ່າວແສນຫັ້ນແຫຼະ. ໂອ້ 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 ເອົາ ດີໃຈນຳລາວຊັ້ນເນາະ. ໂດຍ ໂດຍ. ໂອ້ ເສົາໄມ້ຫົກຕົ້ນ. ແມ່ນໆໆ. ບາດນີ້ຊິໄດ້ເຮືອນສະເພາະລາວຈັ່ງຕັດຜົມ. ໂອ້ຍ ໄດ້ເຮືອນໃໝ່ ຜົມຍາວກໍບໍ່ຄັກແລ້ວເນາະ. ເອົາ ບາດນີ້ພໍໄດ້ໃຫ້ລາວຢູ່ລາວເຊົາ. ຕັດ ມັນຕັດ ຕ້ອງເດີ ມັນຕັດ ໂນ ບາດນີ້ ມັນຕ້ອງ ເອົາມີດໃສ່ ມີດຕັດ. ໃສ່ບໍ່ ມັນຂອດກິນນີ້ບ່າວ. ເອີ ບໍ່ໄດ້ມີແລ້ວບາດນີ້ຜູ້. ໂອ້ ບໍ່ໄດ້ຖືມາ. ໂອ້ ບໍ່ໄດ້ມີບາດນີ້ ນັ່ງຫົວລາວກໍຂາວຊ້ອຍຢູ່. ຄົນບໍ່ໄດ້ຂີ້ລ້າຍໃດພີ່ນ້ອງເອີຍ ນີ້ໃຫ້ເບິ່ງຄັກນີ້ ອັນນີ້ ບໍ່ໄດ້ເປີດແລ້ວ ເພາະວ່າມັນມາຕັດ ມາລິໂອບາດນີ້. ໂທຫາເຈົ້າເດີ. ລຸງວຽງຢາກຕັດຜົມໃຫ້ລູກລາວ. ໂອ້ ແລ້ວແລ້ວ. ເອົາ ໃກ້ຊິແລ້ວແຫຼະ. ແລ້ວແລ້ວ ຫັ້ນເດ. ໂອ້ ສິງເຂົ້າເມືອບ້ານກໍຜູ້ສາວວັນຖາມຫາແລ້ວນີ້. ສົ່ງເສື້ອບັກຫຼາຍໆ ໂຕໃໝ່ໆ ຍ່າງເລາະບ້ານເຂົາບໍ່ໄດ້ຈື່ບາດນີ້ນະ. ເອີ ມື້ນັ້ນຂ້ອຍກໍຍັງບໍ່ຈື່. ມື້ນີ້ແຮງຄັກມື້ນີ້. ເພິ່ນຊື້ M100 ຂ້ອຍແກ້ວໜຶ່ງໄດ໋ມື້ນັ້ນ. ໂອ້ ມີນ້ຳໃຈອີກ. ມີນ້ຳໃຈຢູ່ຊັ້ນເນາະ. ເອີ. ອັນນີ້ກໍປ່ຽນເຮັດໄປຮ້ອຍຂຶ້ນບາດນີ້. ອັນນີ້ຂ້ອຍວ່າຄືໂຈນແທ້ ຂ້ອຍວ່າ. ແຕ່ກ່ອນຂ້ອຍບໍ່ໄດ້ເວົ້າລາວວ່າຄືໂຈນເດ້. ມື້ນີ້ອົດບໍ່ໄດ້ບໍ່? ມື້ນີ້ເຂົາວ່າຄືໂຈນນີ້ ຂ້ອຍວ່າ. ສຽງເກັດແຕັບໆຢູ່ ໄປເກັດບ່ອນໃໝ່ແດ່. ກໍບໍ່ຈື່ໄດ້ແລ້ວ. ບໍ່ຈື່ໄດ້ເນາະ. ເອີ. ບໍ່ຈື່ໄດ້ເນາະ ຜູ້ໃດຄືກັນນັ້ນແຫຼະ. ຄົນທາງໃດເດ້ລົງມາບາດວ່າ. ກິນໄດ້ລາວຍ່າງນຳທາງ ຄັນຜູ້ໃດບໍ່ເຫັນກໍເອົາໃຜລະເບິ່ງ ບັດຍ່າງຄືບ່າວສິງ ເພິ່ນວ່າ ບັດເບິ່ງທາງຫົວບັດຄືບໍ່ແມ່ນ. ຄືບໍ່ໄດ້ໃສ່ວອບບາດນີ້ ເຂົາວ່າເນາະ. ຢ່າໃສ່ໝວກເດີບາດນີ້ ບ່າວສິງເດີ ເຮັດປ່ອຍທຳມະຊາດເລີຍ ຄັນຖືກໍຖືໝວກໃບຫັ້ນນະ. ໃຫ້ມັນແຫ້ງກ່ອນເນາະ. ແມ່ນ ເວລາເຮົາສະໃຫ້ມັນແຫ້ງ ເຮົາຈັ່ງໃສ່ໝວກ. ນີ້ລາວອາບນ້ຳຜົມຍາວມາ ລາວໃສ່ໝວກມາເລີຍ. ລາວອາຍຄົນບໍ່ເນາະ. ອ້າວ ໃກ້ຊິແລ້ວແລ້ວພີ່ນ້ອງເອີຍ. ຂ້ອຍພໍຢາກມາເລື້ອຍຢູ່ວ່າຊິ. ຄັນວ່າຜົມບໍ່ສິງແດ່ ບໍ່ຢາກມາໂລດ ຜູ້ໃດກໍໄດ້. ຕາຍໜຶ່ງບໍ່ໄດ້ຕັດນີ້. ເອີ. ຕ້ອງເດືອເອົາບໍ່ຢູ່ອັນນີ້ນະ. ລ້ຽງໄປຮ້ອຍຂຶ້ນແລ້ວເດ້ບາດນີ້. ໂອ້ ໂຕກະແຕ່ຫູຂາວອ້ອຍຊ້ອຍບາດນີ້. ຍາມບໍ່ເຄີຍຖືກແດດເນາະ. ແມ່ນ ມີແຕ່ແນວບັງຕອນນັ້ນ. ຕ້ອງເອົາຈິງເອົາຈັງເດີ ເວົ້າກັບລາວ ບໍ່ເອົາຈິງເອົາຈັງບໍ່ໄດ້. ເຫັນໄດ້ບໍ່ສິງ? ເບົາບໍ່? ເບົາບໍ່ບາດນີ້? ເພິ່ນວ່າ ລົງມາໂຕນນ້ຳໃຫ້ເບິ່ງພ້ອມເດີ. ໂຕນໃຫ້ເບິ່ງເລີຍໄດ໋ ປະຕິເສດບໍ່ໄດ້ມື້ນີ້. ໃສ່ເສື້ອໃໝ່ໃຫ້ເບິ່ງເລີຍບາດນີ້. ກົ້ມລົງຊິ. ເອີ. ພາຍຸຊິຖະຫຼົ່ມບໍ່? ພາຍຸຊິຖະຫຼົ່ມແລ້ວ ນ້ຳຊິຖ້ວມບໍ່ບາດນີ້? ຫຼືວ່າຊິແລ້ວ ຂ້ອຍບໍ່ຢາກຕັດ ຝົນຊິຕົກ. ໄຄຢູ່ດອກ ໃຫ້ລາວປັກຫົວສີໄຄອີກ. ເອົ້າ ບໍ່ຢາກໃຫ້ປັກແລ້ວ ວັນທິດນີ້ຂ້ອຍຊິດຳ. ເອີ ຊິດຳແລ້ວບໍ່? ວ່າຊັ້ນລະ. ປັກໜຶ່ງຢູ່ຈຶກແລ້ວແຫຼະເນາະ. ປາດເຕີ ຫຼໍ່ແລ້ວບາດນີ້ ບ່າວສິງເອີຍ. ໂອ້ ໂອ້ຍ ຈັກໄປໃສບຸ ຜົມຜີຊໍ່ເຈົ້ານະ. ບໍ່ໄດ້ມີຈັກດີ້ບາດນີ້. ຜູ້ ເບິ່ງແນ່ ບໍ່ມີຮອດເສັ້ນຂອດ ບ່າວແອນເອີຍ. ພວກລາວຊື່ເນາະ. ເອີ ພຸ້ນນະ ນັ່ງຫົວຂາວໄປຊອຍຢູ່. ເອີຍ ມືດມາບໍ່ແມ່ນທີວີດວີດວີດຍ່າງເລາະທາງວ່າຈັກ. ຕົກເທື່ອໃໝ່ບັກຫຼາຍໆໂຕໜຶ່ງ. ມີຢູ່ກະນຸ່ງແຕ່ໂຕເກົ່າຕິ. ໂຕເກົ່າ. ແຕ່ແພງ ເດ້ ແພງໄວ້ບໍ່ໂຕໃໝ່ຈັ່ງບໍ່ໃສ່? ຮະ? ແພງບໍ່ຈັ່ງບໍ່ໃສ່? ໂຕໃໝ່ມັນບໍ່ຢາກຄ່ອຍໃສ່. ມັນຄັນບໍ່ໃສ່ເສື້ອໃໝ່? ມັນເປັນຈັ່ງໃດ? ບໍ່ຢາກໃສ່. ແພງໄວ້ໃສ່ຕອນແກ່. ເອີ ໄດ້ເມຍຈັ່ງໃສ່ເນາະ ສິ. ວ່າກໍປ່ຽນແປງຕົວເອງຊິໄດ້ອີ່ຫຼີເນາະ. ໄດ້ແທ້ ໄດ້ແທ້ອັນນີ້ນະ. ຫາກິນກໍເກັ່ງ ບັດນີ້ລ້ຽງເມຍ ຫາກິນເກັ່ງເດ້ບັດນີ້. ໂອ້ຍ ເຮັດ ຕັດອອກໜວດກໍບັດນີ້. ໄກ ວ່າຈະວ່າລາວແພງບໍ່ຈັກ ຖາມລາວນີ້. ບໍ່ແພງ ບໍ່ແພງ. ເຮົາບໍ່ຕັດເບິດເດ້. ຕັດບໍ່ໄດ້ເບິດນະ ຕັດໃຫ້ມັນບິດຂີ້ສົບເດ້. ໂອ້ ໄປໜີບຂີ້ສົບລາວພໍແຮງນະ. ກິນພາກັນໄປໂຮງໝໍອີກເລີຍເນາະ. ໂອ້ ຝົນກໍລົງ. ເອົ້າ ບາດນີ້ບ່າວແອນ ໂອ້ຍ ຕົກຟ້າລົງບາດນີ້. ນັ້ນເດ້. ຜູ້ເພິ່ນກໍແຕ່ງໃຫ້ອີກ ໜວດກໍແມ່ນຊິຕັດເບິດ. ແຕ່ງໃຫ້ເບິດ. ເອີ. ເອົ້າ. ເອີຍ ຊ່າງກໍເຮັດໃຫ້ຄັກອີ່ຫຼີພຸ້ນ. ລາວກໍແປກເນາະ ຕັດຜົມເນາະ ຜົມດົກ ຕັດ ເບົາຫົວບຸບ ເບົາ ຕຸ້ຍຂຶ້ນມາກັບບາດເລີຍ. ແມ່ນ ໃນສັງເກດເດັກນ້ອຍເນາະ. ເດັກນ້ອຍຫັ້ນເດ້ ຜົມຍາວນີ້ຈ່ອຍໂລດ ຕັດຜົມ ແກ້ວເນາະ ແຕ່ກ່ອນ. ແມ່ນ ຈ່ອຍ ແມ່ນ ເພິ່ນລະຕັດຜົມວ່າຕຸ້ຍກະລຸດ. ແມ່ນ. ບັບເລີຍ. ເອີ ໂຕໃສ່ເສື້ອໃໝ່ໆ ມາມື້ອື່ນກໍບໍ່ຈື່ແລ້ວ ເອີ້ນໄອ້ສິງ ນອນຢູ່ວ່າຄົນອື່ນແຫຼະ. ແກ້ງວ່າ ແກ້ງວ່າອັນແອນເດີ ມື້ອື່ນເດີ ລາວເອີ້ນ ລາວບໍ່ຢູ່ວ່າຊັ້ນເດີ. ຢູ່ບໍ່? ຈັກໄປທາງໃດ. ລາວບໍ່ຢູ່ວ່າຊີ້. ນັ້ນເດ້. ເອີ ບໍ່ແມ່ນຕັດແຕ່ຜົມ ຕັດຮອດໜວດເນາະ. ຢ່າວ່າຕິ ຕັດ ຢາກຈົກໜວດລຸ່ມອີກບາດນີ້. ລາວເຄີຍເວົ້າໄດ໋ວ່າ ຂ້ອຍບໍ່ຢາກຕັດໂຕນີ້ ລາວວ່າ. ຕັດຫຼືບໍ່ຕັດທາງລຸ່ມ? ເອົ້າ. ບໍ່ໄດ້ ບໍ່ໄດ້. ບໍ່ເອົາອີກ. ໂອ້ ແພງວ່າໂຕນະ. ໂອ້ ໃຫ້ເຫັນບໍ່ ລາວຍິ້ມກີ້ນີ້ລາວ. ໂອ້ ຝົນຕົກ ຝົນຕົກ. ຝົນຕົກແລ້ວ ກໍເຄີຍ ຂອງຮັກຂອງຫວງເດ້. ຝົນເດ້ພີ່ນ້ອງ ຕັດຜົມໄວ້ຊິ. ພາຍຸເຂົ້າບໍ່? ພາຍຸຈົນເຂົ້າ. ພໍບໍ່? ວ່າເບິ່ງດູ ເອົາແວ່ນໃຫ້ລາວເຍືອງເນາະ ບ່າວແອນ. ທັງກາງ ເອົາເຍືອງແວ່ນ ໃຫ້ລາວໃສ່ຊຸດໃໝ່ໆ ໃຫ້ລາວເຍືອງເບິ່ງ. ມັນຍັງໜາຢູ່. ເອີ ເອົາມີດສັບ ສັບອອກໃຫ້ລາວ. ຈັກປີຊິໄດ້ຕັດອີກ ຍັງບໍ່ແມ່ນຈັກເດືອນດອກ. ເວົ້າກັນໃຫ້ລາວເຮັດສະອາດສະອ້ານເນາະ ບັດນີ້ເນາະ ມັນກໍບໍ່ເປັນຫຍັງບັດນີ້. ໝວກເອົາລົງ ເພິ່ນກໍເບິ່ງ ເອີ ຈົບເຊື້ອ. ແມ່ນແຫຼະ ອັນນີ້ຈະ ບ່າວແອນກໍຈົນເວົ້າຕົງໆ ຄືໂຈນ ຄືເບິ່ງຜີບ້າ ເວົ້າຈັ່ງຊີ້ແຫຼະ. ຄິດບໍ່? ຍິ້ມໄດ໋ ຍິ້ມແບບ ຍິ້ມແລ້ວມື້ນີ້. ຍິ້ມກວ່າອັນໄປແທກຂີ້ດິນວານນີ້ອີກ. ບໍ່ແສນມາບໍ່ຈື່ດອກບາດນີ້. ຈື່ ບໍ່ແສນກໍ ສາວບຸນມາກໍບໍ່ຈື່ດອກບາດນີ້. ເອີ້ນຫາ ໂອ້ຍ ເອົາຫຍັງມາໃສ່ກໍບໍ່ມີໃຜຈື່ນະບາດນີ້. ອ່ະ ພີ່ນ້ອງ ຊິສຳເລັດແລ້ວບາດນີ້ ເຫຼືອຢູ່ໜ້ອຍໜຶ່ງ ຝົນກໍຕົກບາດນີ້. ແລ້ວລະບໍ່ບາດນີ້? ພີ່ນ້ອງເອີຍ ຕອນນີ້ກໍແລ້ວແຫຼະ ລຸກໃຫ້ FC ເບິ່ງດູບາດນີ້. ລຸກດູສິງ ບາດນີ້ລຸກຂຶ້ນ. ລຸກຫັນໜ້າຫັນຫຼັງດູ. ຫັນໜ້າຫັນຫຼັງໃຫ້ເພິ່ນເບິ່ງດູບາດ ດຽວໃຫ້ເພິ່ນອາບນ້ຳ ໃຫ້ເພິ່ນໃສ່ຊຸດໃໝ່ໃຫ້ເພິ່ນເບິ່ງອີກ ໃຫ້ FC ເບິ່ງ. ແມ່ຮັກຢູ່ຕ່າງປະເທດເພິ່ນກໍແພງແຫຼະບາດນີ້. ໂທມາໃສ່ບ່າວແອນນຳໆ ໂອ້ ບໍ່ໄດ້ ບ່າວແອນເຮັດແນວໃດກໍຕ້ອງໃຫ້ລາວຕັດຜົມວ່າ. ເອີ ເພິ່ນຢາກເຫັນເນາະ. ມີແຕ່ອາບນ້ຳ. ໄປ ໄປອາບນ້ຳກ່ອນ. ເອົາ ລຸກໆໆ ເອົາ ພີ່ນ້ອງເອີຍ ຕອນນີ້ກໍແລ້ວ ປິ່ນໜ້າມາພີ້ດູບາດນີ້. ປິ່ນໜ້າຫາກ້ອງແດ່. ເງີຍໜ້າມາເບິ່ງກ້ອງດູບາດນີ້. ກ່ອນ ປັດຂີ້ຝຸ່ນກ່ອນລະວ່າ. ຊຸມໃສ່ເລັກໜຶ່ງກ່ອນພີ່ນ້ອງ ເບິ່ງຄັກບາດນີ້. ເບິ່ງ ປິ່ນໜ້າມາບາດນີ້. ເອີ ໂອ້ ໂອ້ ໃສ່ເງີຍຂຶ້ນດູ. ວ່າຊິ ບໍ່ມີແລ້ວ ເບິດແລ້ວ ບໍ່ມີແລ້ວຜົມເຈົ້ານະ. ເອົາ ເອີ ເອົາ ພີ່ນ້ອງເອີຍ. ເອົາ ໃຫ້ລາວໄປອາບນ້ຳກ່ອນ. ອາບນ້ຳອາບໃນກ່ອນ. ໂດຍ ໄປອາບໃນກໍໄປເລີຍບາດ. ໂດຍ ເອົາ ໂດຍ ຂອບໃຈ ຂອບໃຈ. ໂອ້ ຕ້ອງວ່າໄປຮ້ານກໍບໍ່ໄປ ຈະເຮັດຈັ່ງໃດ? ໂດຍ ອ່ະ ເມືອແລ້ວຊ່າງກໍໄດ້. ມີແຕ່ວ່າ ອ່ະ ພີ່ນ້ອງເອີຍ ຕອນນີ້ກໍລາວຕັດຜົມສຳເລັດເສັດສິ້ນໄປ. ປາດໂທ້ ໂອ້ ຜົມລາວກອງອາຍະ. ໄປອາບນ້ຳເດີ. ຕອນນີ້ລາວກໍໄປອາບນ້ຳແລ້ວເນາະ. ວ່າທາງສະບຸນກໍຊິຂໍຕົວຈົບຄລິບກ່ອນ ພີ່ນ້ອງເອີຍເນາະ. ຂອບຄຸນ ຂອບຄຸນທຸກຄົນທີ່ເຂົ້າມາຕິດຕາມ ມາເບິ່ງມາຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສຳບາຍດີ.